ສະບາຍດີ ສະບາຍດີ. ມື້ນີ້ຊິມາເຮັດເຂົ້າມັນໄກ່ກິນເດີ ເຮັດເຂົ້າມັນໄກ່ກິນກັບບັກແຕງເນາະ. ໄປເຮັດນຳກັນ. ເຂົ້າມັນໄກ່ນ້ຳຊຸບນີ້ຂາດຫົວຜັກກາດຂາວໃຫຍ່ນີ້ບໍ່ໄດ້ເດ້ເນາະ ກັບກະລົດ ແລ້ວກະ ອັນຂ້ອຍເຫັນນັ້ນ ຫາກກໍຊິເຫັນວ່າຫົວຜັກກາດຂາວນີ້ມັນມີສັບພະຄຸນ ອັນນັ້ນ ດີສຳລັບເຄື່ອງໃນຂອງຄົນບໍ ຕັບໄຕບໍ ຫຼືວ່າບັກໄຂ່ຫຼັງບໍ ອັນພວກນີ້ແຫຼະ ເພິ່ນວ່າມັນດີ ມັນດີວ່າຊັ້ນ. ອັນຫົວຜັກກາດຂາວນີ້ ກິນສົດກະດີ ກິນຕົ້ມກະດີວ່າຊັ້ນ ເພິ່ນວ່ານະ. ອັນນັ້ນ ຂ້ອຍກະກິນມາຕະຫຼອດເນາະ ອັນເຮົາມາເຮັດນ້ຳຊຸບ ອັນ ມາຊອຍ ອັນ ຊອຍຕອນນ້ອຍໆ ພໍເປັນຄຳ ແລ້ວກະເອົາໄປໃສ່ນ້ຳຊຸບຫັ້ນແຫຼະເນາະ. ມັນຊິແຊບ ມັນຊິນົວ ຈັ່ງໃດມັນກະໄດ້ປຸງຢູ່ຫັ້ນແຫຼະເນາະ. ແຕ່ວ່າເລື່ອງສັບພະຄຸນຂອງມັນ ອັນນັ້ນ ມັນກະຊິຢູ່ໃນຫັ້ນ ເຮົາກະບໍ່ສາມາດເຫັນໄດ້ເນາະ. ກະລົດນີ້ກະຮູ້ຢູ່ວ່າມັນດີສາຍຕາເນາະ ອັນນັ້ນ ແຕ່ວ່າຊິກິນແລ້ວຊິໃຫ້ມັນດີ ໃຫ້ມັນເຫັນຮຸ່ງໂລດ ມັນກະບໍ່ເຫັນແຫຼະເນາະ. ມັນກະກິນໄປເລື້ອຍໆ ອັນນັ້ນ. ຂ້ອຍກະເອົາໄກ່ມາເຄິ່ງໂຕ ບໍ່ເຮັດເບິດພວກເຈົ້າ ເພາະວ່າມີແຕ່ສອງສາມຄົນກິນ. ອັນຂ້ອຍກະເອົາມີອັນໝາກອັນກະທັນແຫ້ງທີ່ຂ້ອຍຕາກແດດມ້ຽນ ອັນກະເອົາມາຕົ້ມໃສ່ກັນ ມາຕົ້ມໃສ່ກັນ ແລ້ວກະມີອັນ ຕົ້ມນ້ຳໃສ່ເຕັມໝໍ້ພຸ້ນແຫຼະພວກເຈົ້າ ແລ້ວກະເອົາເກືອໃສ່ກັບອັນຜົງອັນອະລ່ອຍດີ ອັນ ລືມໃສ່ອັນກະທຽມກັບນ້ຳຕານ ຈົນວ່າໃກ້ຊິແລ້ວຄ່ອຍເອົາໄດ້ອັນນັ້ນ. ອັນນີ້ແມ່ນອັນ ສະອິ້ວ ສະອິ້ວດຳ ສະອິ້ວຫວານດຳ ໃຫ້ມັນມີສີສັນ. ອັນນີ້ກະສະອິ້ວຂາວ. ຕົ້ມໃຫ້ມັນເຂົ້າເນື້ອເຂົ້າໜັງ ໃສ່ໄກ່ຫັ້ນນະພວກເຈົ້າ. ເອົາໃສ່ຈັ່ງຊີ້ແລ້ວເຮົາກະປິດຝາມ້ຽນ ແລ້ວກະຕົ້ມເຮັດໄຟອັນມີດຽມ. ນີ້ຂ້ອຍກະຫາກໍຊິຄຶດອອກຕອນນ້ຳຟົດແລ້ວ ຂ້ອຍກະເອົາກະທຽມມາໃສ່. ຂ້ອຍມັກອັນຕົ້ມຊຸບນີ້ ຂ້ອຍມັກໃສ່ກະທຽມນຳ. ບັດນີ້ຊິມາເຮັດອັນນ້ຳແຈ່ວ ກຳລັງຕົ້ມໄກ່ຢູ່. ບັດນີ້ຂ້ອຍຊິມາເຮັດນ້ຳແຈ່ວ ອັນບໍ່ມີຂີງຫຼາຍ ມີຂີງເຫຼືອໜ້ອຍດຽວ. ອັນກະທຽມກະພໍມີຢູ່ ເອົາພໍດີເບິດເລີຍ. ອັນ ຖ້າເຮົາໃສ່ກະອັນຂີງຫຼາຍ ມັນກະ ຂ້ອຍຄິດວ່າມັນກະແຊບເນາະ. ອັນນີ້ຂ້ອຍລະມີໜ້ອຍດຽວ ພໍໄດ້ອັນເອົາໃສ່ອັນ ໃສ່ຂົ້ວເຂົ້າ ໃສ່ຂົ້ວເຂົ້າ. ນ້ຳຊຸບຂ້ອຍກະບໍ່ໄດ້ໃສ່ຊ້ຳ ເພາະວ່າມັນຂ້ອຍບໍ່ມີ. ວັນນີ້ຂ້ອຍຊິມາຂົ້ວເຂົ້າ ເພາະວ່າຂ້ອຍລ້າງເຂົ້າແລ້ວ ຂ້ອຍກະເຮັດໃຫ້ມັນສະເດັດນ້ຳໄວ້ແລ້ວ ອັນ ຕົ້ມນ້ຳ ຕົ້ມນ້ຳແກງມ້ຽນ. ເຮົາຂົ້ວເຂົ້າແລ້ວ ແລ້ວເຮົາກະຄ່ອຍເອົານ້ຳແກງຫັ້ນມາຫຸງເຂົ້າເລີຍ. ນ້ຳແກງເຮົາກະເຮັດໃຫ້ມັນອັນນົວໆແຊບໆ ບັດເຮົາຫຸງເຂົ້າມາແລ້ວ ເຂົ້າເຮົາກະແຊບ. ອັນ ບໍ່ເຖິງວ່າຊິເຄັມ ເອົາພໍດີໜ້ອຍ. ຂ້ອຍກະ ອັນນີ້ກະຂົ້ວນ້ຳມັນໝາກພ້າວ ອັນ ຂົ້ວໃສ່ກະທຽມກັບຂີງ ພໍໃຫ້ມັນເຫຼືອງ ແລ້ວກະຂົ້ວໃສ່ເຂົ້າ ເອົາເຂົ້າມາຂົ້ວ. ອັນ ບາງເທື່ອຂ້ອຍກະບໍ່ຂົ້ວ ບາງເທື່ອຂ້ອຍກະເອົາອັນກະທຽມທີ່ວ່າຂ້ອຍຂົ້ວແລ້ວ ແລ້ວຂ້ອຍກະເອົາມາຄົນກັບເຂົ້າ ກັບເອົາຂີງໃສ່ ແລ້ວກໍເອົານ້ຳຊຸບໃສ່. ຄັນບັດຍາມຂ້ອຍມີອາລົມ ຂ້ອຍກໍມາຂົ້ວ, ຂ້ອຍບໍ່ມີ ຂ້ອຍກໍບໍ່ມີເວລາ ແລ້ວຂ້ອຍກໍບໍ່ມາຂົ້ວ. ຂ້ອຍກໍລ້າງໆ ແລ້ວຂ້ອຍກໍມາເອົານ້ຳຊຸບໃສ່ ແລ້ວກໍຫຸງໂລດ. ມື້ນີ້ມີອາລົມ ມື້ນີ້ມີອາລົມ ມີສະມາທິເຮັດເດ້ມື້ນີ້. ຂ້ອຍກໍບໍ່ໄດ້ສັງເກດເນາະວ່າຂົ້ວກ່ອນກັບບໍ່ຂົ້ວ ມັນແຕກຕ່າງຈັ່ງໃດ ຂ້ອຍກໍບໍ່ໄດ້ສັງເກດ. ອອກມາກິນແຊບແລ້ວກໍແຊບ. ບໍ່ເຄີຍສັງເກດເລີຍວ່າມັນເປັນຈັ່ງໃດ. ກໍເລີຍມີແຕ່ຄິດວ່າ ຂົ້ວກະທຽມສົດໆໃໝ່ແລ້ວມັນຫອມບໍ? ມີແຕ່ຄິດວ່າຈັ່ງຊັ້ນເນາະ. ບໍ່ເຄີຍສັງເກດເລີຍວ່າ ເຂົ້າມັນນັ້ນ ເຂົ້າມັນເລະບໍ ຫຼືວ່າບໍ່ເລະບໍ ຈັ່ງໃດ ຂ້ອຍກໍບໍ່ໄດ້ສັງເກດ. ເພາະວ່າຈັ່ງໃດກໍກິນເຂົ້າທ້ອງ. ບໍ່ໄດ້ ແບບທີ່ວ່າເຮົາເຮັດນີ້ ເຮົາບໍ່ໄດ້ສຶກສານະ ເຮົາເຮັດກິນນະ ມັນກໍເລີຍບໍ່ໄດ້ສົນໃຈ. ນີ້ຂ້ອຍກໍຫາຊິຈື່ໄດ້ ຖ້າມີ ຂ້ອຍເອົານ້ຳຕານປີບໃສ່ກ້ອນໜຶ່ງ ແລ້ວກໍກ້ອນໜຶ່ງ ສອງກ້ອນ ແລ້ວແຕ່ເຮົາມັກຫວານຫຼາຍສ່ຳໃດ. ອັນນີ້ຂ້ອຍກໍຊິເອົາໄກ່ອອກໄປກ່ອນ ເພາະວ່າຂ້ອຍບໍ່ຢາກຕົ້ມມັນເປື່ອຍຫຼາຍ. ຜ່ານມາຫັ້ນຂ້ອຍຕົ້ມຈົນວ່າເປື່ອຍແລ້ວ ບັດເຮົາເອົາມາຕັດມາຫຍັງ ມັນກໍ ຕອນມັນກໍບໍ່ງາມເນາະ. ອັນນີ້ມັນກໍສຸກແລ້ວ ແຕ່ວ່າຫາກບໍ່ທັນສຸກແທ້ໆນະ. ອັນນັ້ນ ຂ້ອຍກໍມາເອົານ້ຳຊຸບນີ້ມາໃສ່ເຂົ້າຫັ້ນ ເພາະວ່າຊິຫຸງເຂົ້າ ກໍໄດ້ເອົາອັນນັ້ນມາຕອງ ເພາະວ່າເພື່ອວ່າຢ້ານມັນມີຂີ້ມີຫຍັງ ໝາຍເຖິງວ່າພວກຜັກພວກຫຍັງຊິລົງໄປຖືກຫັ້ນນະ. ກໍເອົານ້ຳໃສ່ປະມານທີ່ວ່າຄືກັບເຮົາຫຸງເຂົ້າຫັ້ນແຫຼະ. ກໍເຮົາມັກເລະກໍໃສ່ຫຼາຍ ຖ້າເຮົາບໍ່ມັກເລະເຮົາກໍໃສ່ພໍດີ. ອັນນັ້ນ ເຂົ້າມັນຊິບໍ່ຈັບກັນເດ້ ມັນຊິບໍ່ເລະເດ້ອັນນີ້ ມັນຊິເປັນຄ້າຍໆວ່າມັນແຕກເປັນເມັດໃຜເມັດມັນຫັ້ນນະ. ອັນນີ້ກໍໄດ້ສ່ຳນີ້ແຫຼະ ແລ້ວກໍເອົາໄປຫຸງ 10 ນາທີແລ້ວມັນກໍສຸກເດ້. ນັ້ນແຫຼະ ເຮັດອັນນີ້ກໍຄ້າຍໆວ່າກໍງ່າຍຢູ່ ແບບເຮົາເຮັດອາຫານແບບດຽວ ມັນໄດ້ສອງຢ່າງ ມັນໄດ້ທັງກຽງ ແລ້ວກໍມັນໄດ້ທັງອາຫານ ວ່າຊັ້ນຊະ. ຂ້ອຍກໍມີຫອມປ້ອມ ຊື້ມາແຕ່ຕະຫຼາດ ບໍ່ຫອມດອກ ມັນກໍເຫຼືອຢູ່ຫັ້ນ ຂ້ອຍກໍເລີຍເອົາມາໃສ່ ມາບົດໃສ່ກັບອັນນ້ຳກ່ຽວ ມາບົດໃສ່ນ້ຳກ່ຽວ. ຄັນມັນມີຮາກຫອມປ້ອມແລ້ວ ໂອ້ຍ ເອົາມາໃສ່ນ້ຳຊຸບຫັ້ນ ນົວແທ້ເດ້ ແຊບແທ້ເດ້ພວກເຈົ້າ. ແຕ່ຂ້ອຍມີຕົ້ນດຽວຢູ່ໜ້າບ້ານ ຂ້ອຍກໍເລີຍບໍ່ນັ້ນ. ອັນນີ້ນ້ຳຊຸບ ຂ້ອຍຊິເອົາມາເຮັດນ້ຳກ່ຽວ ຂ້ອຍຕັກມາໃຫ້ມັນເຢັນກ່ອນ. ອັນນີ້ ມື້ນີ້ຂ້ອຍເອົາໄກ່ກັບຄືນມາໃສ່ເນາະ. ຂ້ອຍເອົາໄກ່ກັບຄືນມາໃສ່ໝໍ້ ແລ້ວຂ້ອຍກໍເປີດອັນນ້ຳ ເປີດໄຟໃຫ້ມັນຟົດໆ ຈັກນາທີ 2 ນາທີນີ້ແຫຼະ ແລ້ວຂ້ອຍກໍມອດ ແລ້ວກໍປິດຝາມ້ຽນ ເພາະວ່າບໍ່ຢາກໃຫ້ມັນໄກ່ສຸກຫຼາຍຫັ້ນນະ. ເພາະວ່າຂ້ອຍເອົາອອກໄປຫັ້ນມັນກໍສຸກແລ້ວ ແຕ່ວ່າມັນຍັງບໍ່ສຸກ ຄ້າຍໆວ່າ 100 ເປີເຊັນວ່າຊັ້ນຊະ ເພາະວ່ານ້ຳໄກ່ມັນ ນ້ຳແດງມັນຍັງອອກມາ ນ້ຳເລືອດມັນຍັງອອກມາຢູ່ນະ ມັນຍັງມີສີແດງຢູ່. ນີ້ຂ້ອຍເຮັດອັນນ້ຳຊຸບແລ້ວ ແລ້ວຂ້ອຍກໍຊິມາເຮັດອັນນ້ຳແຈ່ວ ນ້ຳແຈ່ວ ຂ້ອຍກໍມີນ້ຳຕານ ມີອັນນີ້ ອັນນັ້ນກໍນ້ຳຊຸບທີ່ວ່າຂ້ອຍຊິເອົາມາປົນກັບນ້ຳແຈ່ວຫັ້ນ ເພາະວ່າຢາກໄດ້ນ້ຳມັນເດ້ເນາະ. ແລ້ວກໍມີນ້ຳຊີອິ້ວຫວານຫັ້ນ ແລ້ວກໍມີນ້ຳສົ້ມສາຍຊູ ແລ້ວກໍມີອັນເຕົ້າກ້ຽວ ແລ້ວກໍມີອັນນ້ຳບັກນາວ. ຂ້ອຍກໍໃສ່ອັນນ້ຳປູນ້ຳປາ ຊີມເອົາຫັ້ນແຫຼະພວກເຈົ້າ ໂຕໃດມັນຊິແຊບເນາະ. ໃດມັກເຜັດກໍຊອຍບັກເຜັດໃສ່ ເຕົ້າຫູ້ກໍຊິເບິດລະ ບໍ່ແມ່ນເຕົ້າຫູ້ ນ້ຳເຕົ້າກ່ຽວກໍຊິໝົດນະ. ສ່ວນຫຼາຍກໍໄດ້ເຮັດ ເອົາມາແຕ່ເຮັດອັນນ້ຳກ່ຽວອັນນີ້ແຫຼະ ເພາະວ່າບໍ່ໄດ້ເຮັດອັນນີ້ ເອົາເຕົ້າກ່ຽວເຮັດນີ້ກໍມີແຕ່ນ້ຳກ່ຽວນີ້ກັບລາດໜ້າ ເອົາເກືອກັບອັນແປ້ງນົວໃສ່. ຂ້ອຍມີອັນນີ້ມາບົດ ມັນງ່າຍໆ ຂ້ອຍກໍ ແຕ່ວ່າມັນບໍ່ຫຍັງເກາະ ມັນບໍ່ຂຸ້ນ ມັນບໍ່ຂຸ້ນຄື ລືມນ້ຳໝາກນາວ ມັນບໍ່ຂຸ້ນຄືເຮົາບເລັນເດີ. ອັນນີ້ມັນຄ້າຍໆວ່າ ຖ້າແມ່ນເຮົາເຮັດອັນນ້ຳແຈ່ວ ຄືແຈ່ວອີເກ ແຈ່ວຊີຟູດນີ້ນະ ເອົານີ້ເຮັດນີ້ນະ ເຮົາບເລັນເດີເຮັດໃຫ້ມັນຊິນ້ຳແຈ່ວມັນຊິຂຸ້ນ ຄືເຮົາໄປໃສ່ສະມູດຕີ້ເລີຍ ເຫັນບໍ່ ມັນນັ້ນ ມັນຊິຂຸ້ນ. ອັນນີ້ມັນກໍມີສອງຫົວ ຫົວບົດອັນນີ້ແດ່ ແລ້ວກໍຫົວປັ່ນນ້ຳຈູສແດ່. ເອົ້າ ຂ້ອຍຊື້ມາ ຂ້ອຍມັກໆເລີຍເນຍ. ຊື້ມາກໍເອົາມາໃສ່ ລ້າງງ່າຍ ເຮັດງ່າຍ. ເຮົາຢາກໄດ້ໝຸ່ນສ່ຳໃດ ເຮົາກໍກົດເອົາເນາະ. ອອກມາກໍຄິດວ່າໃສ່ນ້ຳໜ້ອຍ ນ້ຳກໍຍັງຫຼາຍຢູ່. ເຮັດແຈ່ວນີ້ບາດໃດນີ້ກິນບໍ່ເບິດຈັກເທື່ອ ເພາະວ່າມັນຫຼາຍ. ຄິດວ່າເອົານ້ຳມັນແກງມາ ຄິດວ່າໃສ່ໜ້ອຍແລ້ວ ກໍຍັງຫຼາຍຢູ່. ມັນຢາກຈາງ ຂ້ອຍກໍເລີຍເອົານ້ຳປາໃສ່ແດ່ ນ້ຳຊີອິ້ວຂາວໃສ່ແດ່. ເຂົ້າຂ້ອຍນີ້ ມັນກໍຊິເປັນຈັ່ງຊີ້ ເຫັນບໍ່ພວກເຈົ້າ? ເປັນເມັດສວຍງາມດີ. ເຮົາບໍ່ໄດ້ຂົ້ວກະທຽມຫຼາຍ ມັນລະບໍ່ຫອມ. ບາດນີ້ກໍມາປາດບັກແຕງແລ້ວ. ເຂົ້າມັນໄກ່ນີ້ ຄັນບໍ່ມີບັກແຕງນີ້ ມັນຄືວ່າກິນບໍ່ລື່ນຄໍເນາະ. ອັນນັ້ນ ຄັນມີໝາກແຕງແລ້ວມັນຄືວ່າ ອັນນັ້ນ ກິນແລ້ວມັນກໍຄໍເຢັນໆ ແລ້ວມັນກໍເຮັດໃຫ້ຈະເລີນອາຫານວ່າຊັ້ນຊະ. ຕັດໄວ້ເປັນສັດເປັນສ່ວນ. ນີ້ ໄກ່ຂ້ອຍຂະໜາດເຄິ່ງໂຕໄດ້ນະ ໂຕບັກໃຫຍ່. ໂຕບັກໃຫຍ່ນີ້ກິນສີ່ຄົນກໍພໍດີ ເຄິ່ງໂຕວ່າຊັ້ນຊະ ພໍດີຄາບໜຶ່ງ. ຖ້າແມ່ນເຮົາຕົ້ມອັນເປື່ອຍຫຼາຍກໍ ຄັນມັນຕັດລະຊີ້ນມັນກໍແຍະອອກໄດ້. ອັນນີ້ກໍຄິດວ່ານັ້ນ ພໍດີແຫຼະ ມັນ ເຮົາປາດມາຫຍັງມັນກໍຍັງວ່າເປັນຕອນຊີ້ນຢູ່ຫັ້ນນະ. ເສັດແລ້ວກໍຕັດນັ້ນນະ ຕັດເປັນຕອນພໍນັ້ນ ຜູ້ໃດຢາກໄດ້ເທົ່າໃດກໍຈັບເອົາ ເຮັດໄວ້. ມັນກໍຄ້າຍໆວ່າມັກເຮັດກິນແບບນີ້ຕະຫຼອດ ກໍດົນໆເຮັດເທື່ອໜຶ່ງ. ໄກ່ນີ້ຊິໃຫ້ມັນແຊບຄືບ້ານເຮົາ ມັນກໍບໍ່ແຊບເນາະ ອັນມັນກໍໂອເຄຢູ່ວ່າຊັ້ນຊະ. ອັນນີ້ເຂົາເຈົ້າກໍຮ້ອງວ່າ ອັນ young chicken ອັນ ຂ້ອຍກໍບໍ່ຈື່ເນາະ ກິນອົກໄກ່ ເອິກໄກ່ຂອງບ້ານເຮົາ ມັນກໍນົວແຊບບໍ. ອັນນີ້ນີ້ມັນກໍແຂນໆຫັ້ນລະເນາະ ພວກເຈົ້າ ຜູ້ໃດທີ່ວ່າມັກ ອັນ ທີ່ວ່າເພິ່ນບໍ່ມັກກິນຊີ້ນກິນຫຍັງຫັ້ນນະ ມັກໄດເອັດຫັ້ນນະ ເຂົາເຈົ້າຊິມັກກິນແຕ່ອົກໄກ່ນີ້ແຫຼະ ເພາະວ່າມັນບໍ່ມີໄຂມັນວ່າຊັ້ນຊະ. ມັນບໍ່ມີໄຂມັນ ມັນບໍ່ແຊບ ມັນບໍ່ຄືບ່ອນປີກ ບ່ອນປີກມັນ ຫຼືວ່າບ່ອນນັ້ນ ຂາມັນ ພວກນັ້ນລະແຊບ ພວກນັ້ນນະ. ກໍຈັດເຮັດຈັ່ງຊີ້ແລ້ວກໍເອົາພລາສຕິກໂປະມ້ຽນ ຜູ້ໃດຢາກກິນກໍມາເປີດກິນ ກໍໄດ້ຈັ່ງຊີ້ລະ. ອັນນີ້ແຈ່ວກໍແລ້ວລະ ໝາກແຕງກໍລຽບຮ້ອຍ ປາດໜ້ອຍດຽວກ່ອນ. ຫອມປ້ອມນັ້ນກໍເອົາໄວ້ໃສ່ແກງ. ນີ້ເຂົ້າຂ້ອຍກໍເອົາມາຄົນຂຶ້ນ ນີ້ກໍພໍດີແຊບ ພໍດີນົວ. ອັນນັ້ນ ພວກເຈົ້າອັນນັ້ນ ຢ່າລືມກົດໄລກົດແຊ ກົດ Subscribe ເດີພວກເຈົ້າ. ຂອບໃຈເດີທີ່ເບິ່ງມາຮອດອັນນັ້ນ ຂັ້ນຈົນວ່າສຸດທ້າຍ. ອັນນີ້ກໍໄດ້ປະມານນີ້ແຫຼະພວກເຈົ້າ. ເອົາ ມື້ໜ້າຄ່ອຍເຈີກັນໃໝ່ ຈາກຈະເຮັດຄລິບໃໝ່ຂຶ້ນມາ ບໍ່ຮູ້ວ່າຊິເຮັດຫຍັງ ອັນນັ້ນ ຄລິບຕໍ່ໄປນີ້ ຖ້າມັນມີຫຍັງກໍຊິເອົາອອກມາໃຫ້ເບິ່ງ ມາໃຫ້ຊົມນຳກັນເດີ. ຢ່າລືມຕິດຕາມ. ຂໍຂອບໃຈໝົດທຸກຄົນ. ເອົາ ສະບາຍດີ.